ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ລັດວິສາຫະກິດນ້ຳປະປາເຊກອງປະກາດສັບຊ້ອນພະນັກງານ. ລັດວິສາຫະກິດນ້ຳປະປາແຂວງເຊກອງຈັດພິທີປະກາດການຈັດຕັ້ງ ແລະ ສັບຊ້ອນພະນັກງານໃນວັນທີ 7 ພະຈິກນີ້ ໂດຍການເຂົ້າຮ່ວມຂອງທ່ານ ແກ້ວປະເສີດ ແກ້ວມະນີວົງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີທ່ານ ອິນພອນຮັກ ພັດທະຟອງ ອຳນວຍການລັດວິສາຫະກິດນ້ຳປະປາເຂົ້າຮ່ວມ. ໃນພິທີ ທ່ານ ນາງ ເຂັມມາລາ ດວງພະຈັນ ຫົວໜ້າຂະແໜງຈັດຕັ້ງບໍລິຫານລັດວິສາຫະກິດນ້ຳປະປາ ໄດ້ຜ່ານຂໍ້ຕົກລົງຂອງອຳນວຍການລັດວິສາຫະກິດນ້ຳປະປາ ວ່າດ້ວຍຍົກຍ້າຍທ່ານ ຄຳແພງ ເພັດທອງຄຳ ຫົວໜ້າສາຂານ້ຳປະປາເມືອງທ່າແຕງ, ທ່ານ ສຸລິພົງ ວົງໜໍ່ແກ້ວ ຮອງຫົວໜ້າສາຂານ້ຳປະປາເມືອງດາກຈຶງ ມາປະຈຳການຢູ່ລັດວິສາຫະກິດນ້ຳປະປາແຂວງ. ຈາກນັ້ນ ໄດ້ຜ່ານຂໍ້ຕົກລົງແຕ່ງຕັ້ງທ່ານ ນາງ ມາໄລທອງ ເສນາພັນ ເປັນຮອງຫົວໜ້າຂະແໜງແຜນການການເງິນ, ທ່ານ ອົງອາດ ບຸດດາແສງ ເປັນຮອງຫົວໜ້າຂະແໜງເຕັກນິກ, ທ່ານ ນາງ ດອກມະລິ ສີຫາວົງ ເປັນຫົວໜ້າໜ່ວຍງານບັນຊີການເງິນ ລັດວິສາຫະກິດນ້ຳປະປາແຂວງ, ທ່ານ ລັງສັນ ໂຄດສັກເມືອງ ເປັນຮອງຫົວໜ້າສາຂານ້ຳປະປາເມືອງດາກຈຶງ, ທ່ານ ສະຫງຽມ ແກ້ວຫານາມ ເປັນວ່າການແທນຫົວໜ້າສາຂາ ແລະ ທ່ານ ສົມບັດ ສຸວັນຄຳ ເປັນຮອງຫົວໜ້າສາຂານ້ຳປະປາເມືອງທ່າແຕງ. ພ້ອມນີ້ກໍໄດ້ຍົກຍ້າຍທ່ານ ສອນເພັດ ພົມມະແສງ ໄປປະຈຳການຢູ່ສາຂານ້ຳປະປາເມືອງດາກຈຶງ. ໂອກາດນີ້ ທ່ານ ແກ້ວປະເສີດ ແກ້ວມະນີວົງ ໄດ້ມີຄຳເຫັນເນັ້ນຕໍ່ຜູ້ທີ່ໄດ້ຮັບການແຕ່ງຕັ້ງ ຕ້ອງເພີ່ມທະວີຄວາມເປັນແບບຢ່າງນຳໜ້າ, ສ້າງຄວາມເຊື່ອໝັ້ນ ແລະ ຄວາມໄວ້ເນື້ອເຊື່ອໃຈໃຫ້ແກ່ພະນັກງານ, ສະມາຊິກພັກທີ່ຢູ່ໃນຄວາມຮັບຜິດຊອບຂອງຕົນ, ໂດຍຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນສຳຄັນ, ຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານໃຫ້ເຂັ້ມແຂງ, ມີແບບແຜນວິທີເຮັດວຽກເປັນໝູ່ຄະນະ, ມີການແບ່ງງານແບ່ງຄວາມຮັບຜິດຊອບກັນຢ່າງລະອຽດຈະແຈ້ງ ແລະ ສຸມໃສ່ການເຕົ້າໂຮມຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ ເພື່ອພ້ອມກັນປະຕິບັດໜ້າທີ່ຮັບໃຊ້ສັງຄົມ, ໂດຍສະເພາະການບໍລິການນ້ຳປະປາໃຫ້ປະຊາຊົນໄດ້ຮັບໃຊ້ຢ່າງທົ່ວເຖິງ.